ພິທີປະກາດແຕ່ງຕັ້ງສັບຊ້ອນພະນັກງານດຳລົງຕຳແໜ່ງບໍລິຫານຂອງດ່ານສາກົນນ້ຳພາວ ໄດ້ຈັດຂຶ້ນໃນທ້າຍທິດຜ່ານມານີ້ ຢູ່ຫ້ອງປະຊຸມຂອງຕົນ, ໂດຍກຽດເຂົ້າຮ່ວມຂອງທ່ານ ເພັດສະໄໝ ໄຊຍາທິຈັກ ຄະນະປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ, ທ່ານ ພົນຈັດຕະວາ ກົງຈັນ ໄຊປັນຍາ ຄະນະປະຈຳພັກແຂວງ, ຫົວໜ້າກອງບັນຊາການ ປກສ ແຂວງ, ມີບັນດາຫົວໜ້າຄະນະຄຸ້ມຄອງດ່ານ, ຮອງຫົວໜ້າພະແນກການ, ຂະແໜງການ, ພະນັກງານທີ່ຂຶ້ນກັບ, ແຂກຖືກເຊີນເຂົ້າຮ່ວມ. ໃນພິທີ ທ່ານ ອຸທິດ ແກ້ວຫຼ້າ ຮອງຫົວໜ້າຄະນະຈັດຕັ້ງແຂວງ ໄດ້ຜ່ານຂໍ້ຕົກລົງຂອງທ່ານເຈົ້າແຂວງ ສະບັບເລກທີ 58/ຄບສ ລົງວັນທີ 21 ມັງກອນ 2026 ວ່າດ້ວຍການຍົກຍ້າຍພະນັກງານ, ເຫັນດີຍົກຍ້າຍທ່ານ ໄຊຍະວົງ ປະພາສະຫຼາງ ຄະນະຄຸ້ມຄອງດ່ານສາກົນນ້ຳພາວ ໄປປະຈຳການຢູ່ຫ້ອງວ່າການແຂວງ, ລໍຖ້າການສັບຊ້ອນໄປຮັບໜ້າທີ່ໃໝ່ ແລະ ຜ່ານຂໍ້ຕົກລົງຂອງທ່ານເຈົ້າແຂວງ ສະບັບເລກທີ 59/ຄບສ ລົງວັນທີ 21 ມັງກອນ 2026 ແຕ່ງຕັ້ງທ່ານ ບຸນເຕັມ ໄຊຍະວົງ ເປັນຮອງຫົວໜ້າຄະນະຄຸ້ມຄອງດ່ານສາກົນນ້ຳພາວ, ແຕ່ງຕັ້ງທ່ານ ບຸນທົງ ສຸກກະເສີມ ເປັນຫົວໜ້າຫ້ອງການບໍລິຫານ ແລະ ແຕ່ງຕັ້ງທ່ານ ມະໂນລະຄອນ ເພັງສະຫງ່າ ເປັນຮອງຫົວໜ້າຫ້ອງການບໍລິຫານດ່ານສາກົນນ້ຳພາວ. ຜ່ານຂໍ້ຕົກລົງຂອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ ສະບັບເລກທີ 489/ສກຂບສ ລົງວັນທີ 27 ມັງກອນ 2026 ເຫັນດີແຕ່ງຕັ້ງທ່ານ ຄຳໝັ້ນ ຫຼວງລາດ ເປັນຫົວໜ້າຂະແໜງກັກກັນພືດ, ສັດ, ປ່າໄມ້, ອາຫານ ແລະ ຢາຄຸ້ມຄອງພະຍາດຕິດຕໍ່, ທ່ານ ເພັດສະໝອນ ເພຍແກ້ວ, ທ່ານ ພິມພອນ ສີຊົມພູ ເປັນຮອງຫົວໜ້າຂະແໜງກັກກັນພືດ, ສັດ, ປ່າໄມ້, ອາຫານ ແລະ ຢາຄຸ້ມຄອງພະຍາດຕິດຕໍ່. ໃນຕອນທ້າຍຂອງພິທີ ຍັງໄດ້ຮັບຟັງການໂອ້ລົມຈາກທ່ານ ເພັດສະໄໝ ໄຊຍາທິຈັກ ຫົວໜ້າຄະນະຈັດຕັ້ງແຂວງ, ເຊິ່ງທ່ານໄດ້ຍົກໃຫ້ເຫັນເຖິງຄວາມໝາຍຄວາມສຳຄັນໃນການແຕ່ງຕັ້ງບຸກຄະລາກອນ ແມ່ນເປັນການຈັດວາງບຸກຄະລາກອນໃຫ້ຖືກຕ້ອງຕາມຕຳແໜ່ງງານ, ສ້າງຄວາມເຂັ້ມແຂງໃຫ້ແກ່ການຈັດຕັ້ງຕາມຄວາມຮຽກຮ້ອງຕ້ອງການຂອງໜ້າທີ່ວຽກງານ ແລະ ທ່ານຍັງໄດ້ຮຽກຮ້ອງໃຫ້ບັນດາທ່ານທີ່ຖືກແຕ່ງຕັ້ງ ຈົ່ງໄດ້ຍົກສູງຄວາມຮັບຜິດຊອບປະຕິບັດໜ້າທີ່ວຽກງານທີ່ໄດ້ຮັບມອບໝາຍ.